ຂອງຂາຍດີຫ້າຢ່າງແຫ່ງປີ 2017. ຢ່າງທຳອິດ ລຸງກໍມີຮູ້ຄືກັນນະ ມັນແມ່ນພີເລີຍ ເຮັດມາໃຫ້ມັນຄົບຫ້າຢ່າງຊື່ໆ ຢ່າມັນ ຜ່ານໄປຢ່າງທີສອງເລີຍກໍແລ້ວກັນ. ໂກນຕີນຕັ້ງແຕ່ຕົ້ນຄລິບ. ຢ່າງທີສອງ ໄຟຟ້າ. ປະເທດລາວ ສາຍານາມແບັດເຕີຣີແຫ່ງອາຊຽນ ຜະລິດໄຟຂາຍໃນນາມລັດວິສາຫະກິດໄຟຟ້າລາວ ຜະລິດໄດ້ຫຼວງຫຼາຍຈົນຂາຍອອກໃຫ້ຕ່າງປະເທດເປັນຈຳນວນມະຫາສານ ຈົນມີຄົນກ່າວວ່າໄຟຟ້າປະເທດລາວຂາຍດິບຂາຍດີເອົາແທ້ເອົາວ່າ ຂາຍຈົນປະຊາຊົນໃນບາງພື້ນທີ່ພາຍໃນປະເທດມີໄຟໃຊ້. ມັນສະແດງອອກບ່ອນວ່າປະເທດລາວຜະລິດໄຟຟ້າໄດ້ຫຼາຍຈົນຂາຍໃຫ້ຕ່າງຊາດ ແຕ່ປະຊາຊົນພາຍໃນປະເທດຜູ້ຢູ່ຫ່າງໄກຊອກຫຼີກຍັງມີທັນມີໄຟຟ້າໃຊ້ຄູ່ຄົວເຮືອນ. ອັນນີ້ຄືຄວາມເປັນຈິງທີ່ໜ້າອັບອາຍ. ກໍມີຮູ້ຄືກັນນະ ເປັນຍ້ອນພີເລີ ຄັນຊິວ່າຍ້ອນເສົາໄຟມີພໍ ຫຼືວ່າສາຍໄຟມີພໍ ກໍຄືຊິມີແມ່ນ ຕໍ່ໄປໃຫ້ຕ່າງປະເທດກໍຍັງຮອດ. ສ່ວນສາເຫດທີ່ແທ້ຈິງກໍລອງສຶກສາເບິ່ງນຳກັນ. ອັນນີ້ຂ້ອຍກໍມີຮູ້. ຢ່າງທີສາມ ເບ. ສະຖິຕິຈາກອົງການອະນາໄມໂລກເມື່ອປີ 2015 ປະເທດລາວຕິດອັນດັບໜຶ່ງທີ່ດື່ມເຄື່ອງດື່ມແອລກໍຮໍຫຼາຍທີ່ສຸດໃນເອເຊຍ. ສ່ວນໃນປີ 2017 ນີ້ ເຖິງຈະຍັງບໍ່ທັນໄດ້ມີຕົວເລກທີ່ຊັດເຈນຈາກອົງກອນເລີ ແຕ່ຈາກທີ່ເບິ່ງດ້ວຍຕາເປົ່າ ເຮົາກໍຮູ້ເລີຍວ່າປະລິມານຜູ້ບໍລິໂພກສິ່ງມຶນເມົາໃນປະເທດລາວມີໄດ້ຫຼຸດລົງ ມີແຕ່ເພີ່ມຂຶ້ນເລື້ອຍໆ. ມັນສະແດງອອກໃນຊີວິດຈິງຂອງຄົນເຮົາແຕ່ລະມື້ນີ້ລະ. ຄົນໂພສຮູບກິນເບລົງເຟສບຸກຫຼາຍກວ່າໂພສຮູບກິນເຂົ້າອີກ ແລະ ຈຳນວນຂອງອຸບັດຕິເຫດກໍເພີ່ມຂຶ້ນ ໂດຍສ່ວນຫຼາຍລ້ວນແຕ່ເກີດຈາກເມົາແລ້ວຂັບ. ເພາະສະນັ້ນ ເບຈຶ່ງເປັນອີກໜຶ່ງຢ່າງທີ່ຂາຍດີທີ່ສຸດແຫ່ງປີ 2017 ໃນປະເທດລາວ. ຢ່າງທີສີ່ ໂຫຍ. ເລື່ອງການພະນັນທີ່ຖືກກົດໝາຍຕ້ອງຍົກໃຫ້ພີເພິ້ນຊາວລາວສະໜັບສະໜູນກັນແບບເຕັມທີ່ ແລະ ຕອນຕົ້ນປີກໍມີໂຫຍຂູດອອກມາຂາຍດິບຂາຍດີກວ່າເທນ້ຳເທທ່າ. ປະຊາຊົນນັບຕັ້ງແຕ່ເດັກນ້ອຍໂຫສ່ຳກຳປັ້ນໄປຈົນເຖິງຜູ້ເຖົ້າໂຫເງາະ ຂູດກັນຈົນລາຍນິ້ວມືຊິລຶບ. ກໍມີທັງຜູ້ໄດ້ຜູ້ເສ ແລ້ວແຕ່ວາດສະໜາ ແລະ ສະຕິປັນຍາຂອງໃຜມັນ. ຜູ້ລາງຄົນຖືກຮອດ 100 ລ້ານ ເຂົາກໍວ່າໂຫຍປອມ ແລະ ກໍງຽບຫາຍໄປ ເຮັດພີເລີມີໄດ້ ແນວເຂົາຖືໄພ້ໃຫຍ່ກວ່າ. ໜຸ່ມລາວຜູ້ໜຶ່ງໂຊກດີໄປຖືກເລກຢູ່ປະເທດໄທເປັນຈຳນວນ 24 ລ້ານບາດ ຫຼື ປະມານ 6,000 ລ້ານກີບ. ພີເພິ້ນຊາວເນັດກໍໄດ້ສະແດງຄວາມດີໃຈນຳວ່າໂຊກດີແລ້ວທີ່ໄປຖືກເລກເຖິງ 6,000 ລ້ານກີບຢູ່ປະເທດໄທ. ຖ້າຖືກຢູ່ປະເທດລາວນີ້ 100 ລ້ານກີບ ມັນກໍຍັງຕົ້ມກັນແລ້ວ. ປີນີ້ມີໂຫຍຂູດ ປີໜ້າອາດຈະມີໂຫຍເລ່ ດີມີດີອາດຈະມີໂຫຍທີ່ສາມາດຊື້ໄດ້ຜ່ານແອັບໂອນເງິນຂອງບັນຊີທະນາຄານໃນມືຖືໄດ້ເລີຍ. ຖ້າເບິ່ງ ຖ້າເບິ່ງນຳກັນ. ແລະ ຢ່າງທີຫ້າ ຢາບ້າ. ແມ່ນແລ້ວ ເຈົ້າຟັງມີຜິດ ມີຕ້ອງກົດກັບຄືນ. ຢາບ້າເປັນຂອງຂາຍດີອີກຢ່າງໜຶ່ງໃນປະເທດລາວ, ອີງຕາມຂໍ້ມູນຈາກໜ່ວຍງານສະກັດກັ້ນ ແລະ ປາບປາມອາຊະຍາກຳແຫ່ງສະຫະປະຊາຊາດ ຫຼື UNODC ໄດ້ເປີດເຜີຍວ່າໃນປີ 2017 ນີ້ ປະເທດລາວມີສ່ວນຮ່ວມໃນລາຍຊື່ທີ່ຜະລິດຢາເສບຕິດ ຕິດອັນດັບສອງຂອງໂລກ ຮອງຈາກອາເມລິກາລາຕິນ ນັ້ນກໍຄືສາມເຫຼັ້ມທອງຄຳ. ເຊິ່ງໃນໜຶ່ງປີທີ່ຜ່ານມາ ທາງເຈົ້າໜ້າທີ່ຕຳຫຼວດເພິ່ນກໍໄດ້ປາບປາມໄປແລ້ວ ຄັ້ງໃຫຍ່ໆກໍມີເຮຍລົບຮ່ວມມືກັບເຈົ້າໜ້າທີ່ໄທ, ຕໍ່ມາກໍມີເຮຍເຕື້ອງ ຫຼື ສີສຸກ ດາວເຮືອງ ສອງເຈົ້າພໍ່ແຫ່ງວົງການ WY ຜູ້ໂດ່ງດັງ ແລະ ຕໍ່ມາອີກມີເຫິງກໍມີການຍຶດຢາບ້າຢູ່ດ່ານພາສີບໍ່ເຕັນ ແຂວງຫຼວງນ້ຳທາ ຈຳນວນ 2,172,000 ເມັດ ແລະ ກໍລະນີເລັກໆນ້ອຍໆອີກນັບຮ້ອຍນັບພັນຄະດີກ່ຽວກັບຢາເສບຕິດໃນລາວ ນັ້ນກາຣັນຕີເຖິງຄວາມຂາຍດີຂອງມັນເລີຍແຫຼະ. ທີ່ເວົ້າເລື່ອງນີ້ມາ ກໍຍ້ອນຢາກໃຫ້ພໍ່ແມ່ພີ່ນ້ອງຈົ່ງເບິ່ງແຍງປົກປ້ອງລູກຫຼານຂອງທ່ານໃຫ້ດີ. ຖ້າມັນລອດຈາກເບກໍຍັງໂຫຍ, ຖ້າມັນລອດຈາກໂຫຍກໍຍັງຢາເສບຕິດ. ສັງຄົມສະໄໝນີ້ມັນເຕັມໄປດ້ວຍອະບາຍະມຸກ ແລະ ສິ່ງຫຼໍ່ລວງ. ແຖມຍັງພົບພໍ້ກັບການສ້າງກະແສ ແລະ ຄ່ານິຍົມຜິດໆອີກແຕ່ລະມື້. ຖ້າເຈົ້າມີສ້າງພູມຕ້ານທານຕໍ່ສັງຄົມເສີມໆ ເພື່ອຄົນທີ່ເຈົ້າຮັກ ແລະ ໂຕເຈົ້າເອງ, ມັນຍາກນັກທີ່ຈະຢູ່ໄດ້ໃນສັງຄົມນີ້. ດ້ວຍຄວາມປາດຖະໜາດີຈາກຢູ່ໜ້າສະຕູດິໂອ.